ສະບາຍດີ ພົບກັບມີໂຮມຟາມ ການປູກຜັກສະຫຼັດນີ້ເນາະ ອາຍຸປະມານ 30 ປາຍມື້ຫາ 45 ມື້ ແມ່ນພ້ອມເກັບກິນເນາະ. ທີ່ເຮົາເພາະກ້າເນາະ ອາຍຸປະມານ 14 ມື້ ເຮົາກໍຈະມາລົງກອງໂຟມແບບນີ້ເລີຍເນາະ. ເພິ່ນກໍຈະຄ່ອນຂ້າງຈະເລີນເຕີບໂຕ ຄ່ອຍຂະຫຍາຍໂຕມາເລື້ອຍໆເນາະ. ທຳອິດກໍເບິ່ງກໍຄືນານໃຫຍ່ ຫຼັງຈາກທີ່ວ່າຜັກຜ່ານໄປອາຍຸ 20 ປາຍມື້ເນາະ ຜັກກໍຈະເລີ່ມໃຫຍ່ໄວເນາະ ກ້າວກະໂດດເລີຍຕອນນັ້ນ. ເວລາໃຜປູກກໍຈະສະອອນລະຕອນນີ້. ບ້ານແມ່ເສີມແມ່ນປູກກິນເນາະ ເຮົາບໍ່ໄດ້ປູກຂາຍເນາະ. ເຮົາກໍມີຄວາມສຸກເນາະ ໃນການປູກຜັກສະຫຼັດເນາະ. ເບິ່ງໃນການປູກໃນນ້ຳກໍຄືວ່າບໍ່ໄດ້ຫຍຸ້ງຍາກຫຍັງເນາະ ແຄ່ເຕີມນ້ຳເຕີມປຸຍ ແລ້ວກໍໝັ່ນເບິ່ງນ້ຳ ແລ້ວກໍໂອເຄແລ້ວ. ການປູກຜັກກິນເອງເນາະ ກໍຊ່ອຍໃຫ້ເຮົາຜ່ອນຄາຍເນາະ ເຮົາໄດ້ດູແລຮັກສາຕົ້ນຜັກເຮົາ ແລ້ວກໍເຮົາໄດ້ກິນຜັກສະອາດ ແລ້ວກໍແຊບນຳເນາະ. ສຳຄັນກໍເປັນການປະຢັດຄ່າໃຊ້ຈ່າຍພາຍໃນຄອບຄົວເນາະ. ການປູກຜັກກິນເອງນີ້ກໍບໍ່ຕ້ອງຄິດຫຍັງຫຍຸ້ງຍາກຫຍັງຫຼາຍເນາະ ກໍແຄ່ປູກ ຈະມີແຄ່ກ່ອງໂຟມ ຖົງຮອງ ຖ້ວຍປູກ ແລ້ວກໍປຸຍເທົ່ານັ້ນເນາະ. ເຮົາກໍບໍ່ຕ້ອງຄິດຫຍັງຫຼາຍ ເພາະເຮົາແຄ່ປູກກິນເນາະ ເຮົາບໍ່ໄດ້ເຮັດຂາຍເນາະ. ຜູ້ໃດມັກປູກຜັກຊະນິດໃດ ຄອມເມັນຝາກກັບແມ່ເສີມເດີ. ຂອບໃຈຫຼາຍໆທີ່ຮັບຊົມຄລິບວິດີໂອຂອງມີໂຮມຟາມ ຝາກກົດໄລກົດແຊເດີ.